ສະບາຍດີທ່ານຜູ້ຟັງທີ່ເຄົາລົບ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ລາຍການລົມເລື່ອງຂ່າວ. ມື້ນີ້ກໍເປັນວັນທີ 12 ເມສາ ປີ 2015. ລາຍການລົມເລື່ອງຂ່າວກໍກັບມາພົບກັບທ່ານຜູ້ຟັງອີກຄືເກົ່າ. ບັດນີ້ຫົວຂໍ້ຂ່າວຂອງພວກເຮົາຊິມາລົມກັນຊິນີ້ ເຈົ້າ ເຈົ້າ ເຈົ້າ. ເລື່ອງເຂດເສດຖະກິດພິເສດເປັນ ຈັ່ງໃດ? ແມ່ນແຫຼະ ແມ່ນແຫຼະ. ຫົວຂໍ້ຂ່າວທີ່ພວກເຮົາຈະມາລົມກັນມື້ນີ້ ກໍແມ່ນເລື່ອງເຂດເສດຖະກິດພິເສດທີ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວເນາະ. ເພາະວ່າມັນຈະສົ່ງຜົນກະທົບຢ່າງໃດແດ່ ແລະ ໃຫ້ຜົນປະໂຫຍດຫຍັງແດ່. ປະຊາຊົນ ແລະ ນັກວິຊາການກໍເວົ້າກ່ຽວກັບຜົນກະທົບຕ່າງໆນານາ. ແຕ່ມື້ນີ້ພວກເຮົາຈະມາໂອ້ລົມກັນໃນສອງດ້ານ ຄືດ້ານຜົນປະໂຫຍດ ແລະ ຜົນກະທົບ ແລ້ວໃຫ້ປະຊາຊົນ ແລະ ທ່ານຜູ້ຟັງປຽບທຽບເອົາເອງ ວ່າຊັ້ນນະ. ມີການຊັ່ງຊາເອົາເອງ. ແມ່ນແຫຼະ. ບັດນີ້ມາເບິ່ງວ່າ ອັນທີ່ເຂົາເຈົ້າເວົ້າວ່າ ອັນມັນເປັນຜົນປະໂຫຍດ. ເຈົ້າ ເຈົ້າ. ມັນມີສ່ວນໃດໆ? ເອົາ ມີຫຼາຍຢ່າງ. ເປັນຈັ່ງໃດ? ເອົາ ໂອເຄ ຜົນປະໂຫຍດກໍຄືວ່າ ການສ້າງວຽກເຮັດງານທຳໃຫ້ແກ່ປະຊາຊົນທ້ອງຖິ່ນ. ເຈົ້າ. ເນາະ. ຜົນດີຂອງເຂດເສດຖະກິດພິເສດຂອງບໍ່ແກ້ວກໍຄືວ່າ ໜຶ່ງ ເສຍຄ່າສຳປະທານ ແລະ ພາສີໃຫ້ແກ່ລັດຖະບານກາງ ແລະ ລັດຖະບານທ້ອງຖິ່ນ ໃນສ່ວນຂອງຄ່າເຊົ່າ ເຈົ້າ ແລະ ການສຳປະທານ ວ່າຕໍ່ໄປ. ເຈົ້າ. ໂອເຄ ສອງ ຈ້າງແຮງງານລາວໃນວຽກງານທີ່ບໍ່ມີຝີມື ດັ່ງການປັດກວາດ, ເຝົ້າຍາມ, ບໍ່ຂັບລົດ ແລະ ເຮັດວຽກແບບແມ່ບ້ານ. ໂດຍສະເພາະແຮງງານດິບ. ແມ່ນແລ້ວ ແຮງງານດິບ ແມ່ນຄົນລາວເຮົາ ວ່າຕໍ່ໄປ. ໂອເຄ. ບັດນີ້ໃນການຈ້າງງານເດ ບັດນີ້ມັນເປັນຈັ່ງໃດ? ເຈົ້າ. ກ່ຽວກັບການຈ້າງງານເນາະ ຕາມໜັງສືພິມວຽງຈັນທາມລາຍງານໃນມື້ວັນທີ 30 ເມສາ ປີ 2014 ຜ່ານມາ ວ່າຕໍ່ໄປເນາະ. ເຂດເສດຖະກິດພິເສດໂດຍທົ່ວໄປໃນລາວເຮົາດຽວນີ້ມີ 10 ແຫ່ງພຸ້ນເດ້. ເຈົ້າ. ສາມາດສ້າງວຽກເຮັດງານທຳໃຫ້ໄດ້ເຖິງ 8,000 ຕຳແໜ່ງງານ. ສະເລ່ຍແລ້ວແມ່ນເຂດເສດຖະກິດພິເສດເຂດໜຶ່ງນະ ສາມາດສ້າງວຽກເຮັດງານທຳໄດ້ເຖິງ 800 ຕຳແໜ່ງງານ. ເອົາ 8,000 ມາຫານໃຫ້ 10 ກໍອອກປະມານ 800 800. ສາມ ແມ່ນດຶງດູດນັກລົງທຶນຕ່າງຊາດໃຫ້ເຂົ້າມາລົງທຶນໃນລາວຫຼາຍຂຶ້ນ ໂດຍສະເພາະແມ່ນນັກລົງທຶນຈີນເນາະ ຊຶ່ງໃນປັດຈຸບັນຄາດວ່າມີ 10 ກວ່າບໍລິສັດແລ້ວທີ່ມາລົງທຶນໃນເຂດດັ່ງກ່າວ. ເຈົ້າ. ມີຫຼາຍທຸລະກິດ ດັ່ງການຜະລິດສິນຄ້າ, ຮ້ານອາຫານບໍ, ໂຮງແຮມ, ບ້ານພັກ ແລະ ອື່ນໆ ວ່າຕໍ່ໄປໃນເຂດດັ່ງກ່າວນັ້ນນະ. ເຈົ້າ. ໂອເຄ ແລະ ສີ່ ຍົກລະດັບການທ່ອງທ່ຽວໃນແຂວງ ຊຶ່ງຫວ່າງປີທີ່ຜ່ານມາຄາດວ່າມີນັກທ່ອງທ່ຽວຫຼາຍແສນຄົນເຂົ້າມາໃນເຂດດັ່ງກ່າວ ດັ່ງຄົນຈີນ, ໄທ ແລະ ຊາດອື່ນໆ. ອັນນີ້ແມ່ນຜົນດີ ວ່າທົ່ວໄປ. ແຕ່ວ່າຜົນປະໂຫຍດທາງລົບມີຫຍັງແດ່ ອຸ່ນແກ້ວວ່າ? ຄັນຊິວ່າຜົນປະໂຫຍດນີ້ ມັນຍັງມີທາງລົບຢູ່ບໍ່? ໃນສ່ວນຜົນກະທົບຊະເນາະ. ຜົນກະທົບທາງລົບ. ເຈົ້າ. ໂທດ. ມາເບິ່ງແລ້ວທ່ານຜູ້ຟັງວ່າ ເຂດເສດຖະກິດພິເສດຢູ່ເຂດສາມຫຼ່ຽມຄຳ ແຂວງບໍ່ແກ້ວນີ້ຖືກສ້າງຂຶ້ນ ນັບແຕ່ປີ 2007 ເປັນຕົ້ນມາ ຄືເວົ້າງ່າຍໆກໍຄືລັດຖະບານໃຫ້ນັກລົງທຶນຈີນສຳປະທານ. ເຈົ້າ. ນັບແຕ່ປີ 2007 ໃນເວລານັ້ນບໍ່ມີນິຕິກຳຮອງຮັບໃດ. ບໍ່ມີກົດໝາຍ. ບໍ່ທັນມີກົດໝາຍຮອງຮັບ. ເຈົ້າ ເຈົ້າ. ຈົນກະທັ່ງມາປີ 2009 2010 ພີ້ ຈັ່ງຄ່ອຍມີກົດໝາຍວ່າດ້ວຍການສົ່ງເສີມການລົງທຶນ ແລ້ວຢູ່ໃນຫັ້ນ ຈັ່ງຄ່ອຍໄດ້ເວົ້າເຖິງເຂດເສດຖະກິດພິເສດ, ເຂດເສດຖະກິດສະເພາະໃນບາງມາດຕາເທົ່ານັ້ນ. ເຈົ້າ ເຈົ້າ. ເພິ່ນກໍໄດ້ຂຽນຂຶ້ນໃນປີ 2009 2010 ນີ້. ບັດນີ້ການໃຫ້ສຳປະທານນີ້ 3,000 ເຮັກຕາ ໃນເນື້ອທີ່ດິນ. ເຈົ້າ. ເຫັນບໍ່? ກໍແນ່ນອນລະ ມັນມີການຍາດແຍ່ງທີ່ດິນກັບປະຊາຊົນ ໂດຍສະເພາະປະຊາຊົນທີ່ເປັນເຈົ້າຂອງທີ່ດິນ ທ່ານຜູ້ຟັງ. ເຈົ້າ ເຈົ້າ. ຄ່າຊົດເຊີຍໃຫ້ແກ່ປະຊາຊົນນີ້ ມັນກໍຖືກໂພດ ອີງຕາມທີ່ວ່າປະຊາຊົນເວົ້າຫັ້ນນະ. ຄືລາຄາຕາມທ້ອງຕະຫຼາດນີ້ ດິນໄຮ່ດິນນາເຂົາເຈົ້ານີ້ ເຂົາເຈົ້າວ່າປະມານ 300,000 ບາດຕໍ່ 1 ໄຮ່. ເຫັນບໍ່? ເຈົ້າ. ບັດນີ້ເວລາເຂົາເຈົ້າຈ່າຍນີ້ກໍປະມານ 100,000 ບາດຕໍ່ 1 ໄຮ່ເທົ່ານັ້ນ. ໃນເວລານັ້ນເຂົາເຈົ້າໄປຊື້ທີ່ດິນໃໝ່ບໍ່ໄດ້. ບັດນີ້ປະຊາຊົນກໍບໍ່ມີທີ່ດິນທຳກິນ. ເຈົ້າ ເຈົ້າ. ກໍເສຍທີ່ດິນໄປ ເຫັນບໍ່? ບັດນີ້ທີ່ດິນທຳການຜະລິດມັນກໍບໍ່ມີ. ອັນນີ້ມັນກໍສ້າງຜົນກະທົບໃຫ້ແກ່ປະຊາຊົນແຫຼະ ຊິໄປທຳມາຫາກິນຫຍັງ ມັນບໍ່ຄືນັກລົງທຶນເດ້ປະຊາຊົນ. ເພາະວ່າທັກສະຂອງເຂົາເຈົ້າ ເຫື່ອແຮງຂອງເຂົາເຈົ້າ ເຮັດໄດ້ແຕ່ນາເທົ່ານັ້ນ. ເຈົ້າ. ປູກຝັງເທົ່ານັ້ນ ອັນອື່ນມັນກໍເຮັດບໍ່ເປັນເດ້ ມັນບໍ່ຄືນັກລົງທຶນເດ້. ແລ້ວກໍເກີດຄວາມຂັດແຍ່ງກັນເນາະ ມັນກໍເກີດຂໍ້ຂັດແຍ່ງຂຶ້ນ ໃນປີທີ່ຜ່ານມາເດ້ ເຮົາກໍເຄີຍນຳສະເໜີ. ເຈົ້າ. ເລື່ອງຂໍ້ຂັດແຍ່ງເລື່ອງທີ່ດິນລະຫວ່າງຊາວບ້ານກັບບໍລິສັດຫັ້ນ ເຫັນບໍ່? ຕອນບ່ອນເຂົາຊິເຮັດສະໜາມບິນຫັ້ນຕິ? ແມ່ນລະ. ເຈົ້າ ເຈົ້າ. ເຖິງຊິເຮັດສະໜາມບິນ ເຖິງຊິເຮັດສະໜາມກອຟຫັ້ນອີກ. ເຈົ້າ. ບັດນີ້ ໃນແງ່ຂອງການທີ່ປະຊາຊົນໄດ້ວຽກເຮັດງານທຳເດ ມີຫຍັງແດ່? ເຂົາເຈົ້າກໍວ່າ ທຳອິດນີ້ກະໄດ້ເຮັດຢູ່ ແຕ່ຕໍ່ມາລະປະຊາຊົນເຂົາເຈົ້າກະຖືກໄລ່ອອກກໍມີ. ປັດຈຸບັນນີ້ສ່ວນໃຫຍ່ກໍມີແຕ່ຄົນຈີນກັບຄົນພະມ້າ ມາເຮັດວຽກຢູ່ຫັ້ນ ມາເຮັດວຽກຢູ່ຫັ້ນ ໝາຍຄວາມວ່າປະຊາຊົນກໍບໍ່ຄ່ອຍໄດ້ເຮັດວຽກຫຼາຍເທົ່າທີ່ຄວນ. ທຳອິດນີ້ກໍຄືວ່າຫຼາຍຢູ່ ຕໍ່ມາກໍອອກໄປ ອອກໄປ. ເພາະສະນັ້ນລະ ມັນກໍຈຶ່ງມີຄຳຖາມຢູ່ບ່ອນວ່າ ອ້າວ ຄັນຖ້າວ່າສ້າງວຽກເຮັດງານທຳ ເຈົ້າ ໄດ້ແທ້ນະ ຕຳແໜ່ງວຽກທີ່ຄົນລາວເຮັດນີ້ ມັນມີຈັກຕຳແໜ່ງ? ມັນເປັນວຽກແບບຖາວອນບໍ່? ເຈົ້າ ມັນແມ່ນວຽກຖາວອນບໍ່? ເຈົ້າ. ແລ້ວຕໍ່ມາຫຼັງຈາກດຳເນີນໄດ້ 2-3 ປີ 4-5 ປີໄປແລ້ວ ເຈົ້າ ຄົນລາວທີ່ເຮັດວຽກຢູ່ຫັ້ນເຫຼືອຈັກຄົນ? ໂຕນີ້ມີການສຳຫຼວດກັນບໍ່? ເຈົ້າ. ຫຼືວ່າຊິເອົາແຕ່ຕົວເລກເບື້ອງຕົ້ນຫັ້ນມາອ້າງກັນຊື່ໆ ເຂົາເຈົ້າກໍໃຫ້ທັດສະນະມາແບບນັ້ນ. ເຫັນບໍ່? ເຈົ້າ. ແລ້ວຜົນປະໂຫຍດສ່ວນຫຼາຍນີ້ ເຂົາເຈົ້າກໍເຂົ້າໃຈວ່າຈະເຂົ້ານັກລົງທຶນຫຼາຍ ກວ່າ ກ່ອນທີ່ຈະມາແບ່ງວຽກເຮັດງານທຳໃຫ້ແກ່ປະຊາຊົນ. ທ້ອງຖິ່ນ. ຫຼັກໆລະແມ່ນປະຊາຊົນນີ້ແມ່ນເສຍທີ່ດິນທຳການຜະລິດຫຼາຍກ່ອນ ແລະຊີວິດການເປັນຢູ່ເຂົາເຈົ້າກໍປ່ຽນແປງເລີຍ. ເຈົ້າ ເຈົ້າ. ອັນນີ້ທີ່ເຫັນໄດ້ຢ່າງແຈ່ມແຈ້ງ ແລະມັນກໍຍັງບໍ່ມີຮູບປະທຳຫຍັງເທື່ອ ເຈົ້າ ວ່າເຂດເສດຖະກິດພິເສດນີ້ເຮັດໃຫ້ປະຊາຊົນຢູ່ທ້ອງຖິ່ນແທ້ໆນີ້ນະ ຫຼຸດພົ້ນອອກຈາກຄວາມທຸກຍາກ.